າຍດີພີ່ນ້ອງ ສະບາຍດີ ມາກິນເຂົ້າປຽກພີ່ນ້ອງ ມາ ມາພີ່ນ້ອງ ເອົາ ກ່ອນອື່ນໝົດກະ ນີ້ພີ່ນ້ອງ ອາຫານທີ່ກິນຮ້ອນໆ ອອກມາກິນຢູ່ເຮືອນຢູ່ຊານນະພີ່ນ້ອງ. ເອົາ ກ່ອນອື່ນໝົດກະຂອບໃຈ FC ຫຼາຍໆ ທີ່ເປັນກຳລັງໃຈໃຫ້ຕອນຢູ່ໂຮງໝໍພີ່ນ້ອງ. ເປີດທີ່ຜ່ານມານີ້ໄດ້ບໍ່ແມ່ນງ່າຍ ເມື່ອຍ ກະສູ້ໄປແຫຼະພີ່ນ້ອງເອີຍ. ມາກິນນຳກັນພີ່ນ້ອງ ກິນຢູ່ທີ່ບ້ານເຮົາ ໄມ່ເໝືອນກິນຢູ່ທີ່ໂຮງບານ. ໂຮງບານນະກິນພໍແບບປະຄອງ ແບບເຮົາເມື່ອຍນະ ແບບກິນຫຍັງກໍບໍ່ແຊບພີ່ນ້ອງ ແຕ່ວ່າກິນຫັ້ນນະ ພະຍາຍາມກິນໃຫ້ໄດ້. ມາເຮືອນນະກິນແບບ ຖືວ່າແຊບພີ່ນ້ອງ ມັນບໍ່ມີແນວແບບເຮັດໃຫ້ເຮົາອຸກອົກໃຈນະ. ແບບນະ ເອົາໄປລູກເອົາ ຜູ້ໜຶ່ງກໍໃຫ້ເບິ່ງລົດ ອັນນັ້ນ ນອນຫຼິ້ນ ຜູ້ໜຶ່ງກໍໃຫ້ເປັນມືກ້ອງ ລູກຕາຂ່າຍກໍຢູ່ທາງຫຼັງພີ່ນ້ອງ. ຄັບ ໃນເມືອງຮ້ອນ ຢາກໄດ້ຄືແຕ່ລາຄາຖືກໆນະ ກໍເລີຍໃຊ້ກ່ອນ. ໂອ້ຍ ແຊບພີ່ນ້ອງ ກິນຢ່າງໃນເຮືອນກະ ຄືກິນຢູ່ໂຮງໝໍເວີຍ ກິນໂຮງໝໍແຊບອະ. ເປັນຕາອີ່ຕົນຫຼາຍຄົນກະຫຼາຍເປັນ ສັງເກດແບບນະ ນຳເບິ່ງແຕ່ຄົນເນາະ ອັນນັ້ນເຂົາເອີ້ນວ່າຫຍັງ ຊີວິດບໍ່ມີຫຍັງອັນແນ່ນອນຫັ້ນນະ. ຄືພຸດທະເຈົ້າເພິ່ນເວົ້າແລ້ວວ່າ ອັນຫຍັງ ຕັ້ງເກີດດັບໄປເລື້ອຍໆ. ຜູ້ໜຶ່ງກໍເປັນແນວໜຶ່ງ ຜູ້ໜຶ່ງກໍເປັນໂລກໜຶ່ງ ແລ້ວມັນກໍລັດສົດພີ່ນ້ອງ. ຄືສອງພໍ່ລູກຫັ້ນນະ ລູກເພິ່ນນະເປັນອັນນ່າ ໝາກຄະລັງບໍ່ທຳງານ ຫຼືວ່າໝາກຄະລັງເສຍພີ່ນ້ອງ ເພິ່ນກໍບໍ່ໄດ້ນອນໝົດຄືນ. ສັງເກດເພິ່ນກໍອີ່ຕົນ ເພິ່ນກໍປຶກສາກັບເຕ້ຫຼາຍຢ່າງ ເປັນຄົນແຖວນອກ ຄົນມາແຕ່ບ້ານນອກບ້ານນາ ເຫັນແຕ່ອີ່ຕົນ ອີ່ຕົນ ເຫັນເຂົາທໍລະມານ ບາງຄົນກໍໂອ້ຍເນາະ ວ່າບໍ່ເຕ້ ເວົ້າເຕັກພໍ່ກັບແມ່ບໍ່ໄດ້ນອນເລີຍເນາະ ເພາະວ່າເຈົ້າ ເພາະວ່າບ່ອນທາງລາວ ອັນນັ້ນ ຕຽງນອນມັນຊິແບບລຽນກັນເລີຍນະ ແບບມັນຄ້າຍແບບໂຮງຮຽນທະຫານຕຳຫຼວດບໍ ຕິດໆກັນ. ແດງຂະໜາດເລີຍ ຫົວກະປຽກເຈົ້າ. ແຊບ ອັນນີ້ແຊບ ແຊບ ເພາະວ່າຕູດເຂົ້າໄປອີກ. ເອີ ແຊບ ຫາຢາກິນບໍ່ກິນຢາເນາະ. ກິນຢາກ່ອນ ຂອບອົກຂອບໃຈ FC ທຸກຜູ້ທຸກຄົນເດີ ພີ່ນ້ອງທີ່ເປັນຫ່ວງເປັນໃຍ ຂອບພະຄຸນຫຼາຍໆ ທີ່ບໍ່ປະບໍ່ຖິ້ມ ພີ່ນ້ອງເອີຍ. ນີ້ກະຊິໄດ້ຄວບຄຸມການກິນຕົວເອງນີ້ແຫຼະ ຂອບຄຸນຫຼາຍໆ ຫວັງດີ ບໍ່ວ່າບໍ່ຫຍັງດອກນ້ອງເອີຍ. ໂອ້ຍ ມັນໄດ້ນະ ໄກ່ຕົວນີ້ກິນຈົນອັນດຽວເມັດດຽວບໍ່ຕົວນີ້ ອັນຫຍັງ ຕອນແລງ ເອີ ຂຽນອັນນັ້ນດອກ ເມັດດຽວແຫຼະ ຫຼັງອາຫານ. ລືມບອກເຈົ້າຖາມ ຢາປະສາດນີ້ ມັນໄດ້ກິນຄູ່ມື້ບໍ່? ຢາປະສາດ ບໍ່ ກິນຄູ່ມື້ກໍໄດ້ ນອກຈາກຈະເກີດຄວາມຄຽດຄວາມຫຍັງແລ້ວ ກິນໃສ່ ມັນຊິເຮັດໃຫ້ເຈົ້າຫຼັບ ບາດນີ້ຫຼັບແລ້ວບາດນີ້ລູກເດ້ ບໍ່ມີຄົນເບິ່ງຊ່ອຍ. ສຶກສານຳອັນນັ້ນ ຢູທູບນຳ ເຕ້ໆ ກໍເບິ່ງຢູທູບນຳພີ່ນ້ອງ ວ່າໂຕໃດມັນເຮັດໃຫ້ເຮົາຄຽດ ໂຕໃດເຮັດນະ. ຊ່ວງນີ້ກະຜ່ອນໆ ໂທລະສັບນະ ລົງແລ້ວກະບໍ່ຕ້ອງເຂົ້າເບິ່ງນະ ບໍ່ຄອມເມັນ ຕົ້ນກັນດອກພີ່ນ້ອງເອີຍ ອັນນະ ລູກກໍຍັງນ້ອຍນະ. ມັນບໍ່ແມ່ນວ່າມ່ວນໄດ້ມ່ວນເປັນໄດ໋ພີ່ນ້ອງເອີຍ. ຕາມແພດຕາມໝໍເພິ່ນເວົ້າວ່າ ໂລກ ມັນເປັນໂລກຄຽດຫົວໃຈ ມັນເກີດຈາກພາວະທີ່ຂ້ອຍນະ ມັນສະສົມມາ ມັນສະສົມຫຼາຍປີວ່າຊັ້ນຊະ ຕາມແພດຕາມໝໍເວົ້າ ມັນບໍ່ແມ່ນວ່າເປັນປຶບແລ້ວເປັນແບບນີ້ຂຶ້ນມາເລີຍ ມັນບໍ່ແມ່ນ ເພິ່ນວ່າ ມັນເກີດ ມັນສະສົມຫຼາຍໆເລື່ອງ ຫຼາຍໆຢ່າງທີ່ເຈົ້າຄຽດກັບມັນ ເພິ່ນເວົ້າ ແລ້ວມັນສະສົມ ເພິ່ນເວົ້າ. ຕ້ອງເຂົ້າເບິ່ງກັນເດີ ເພິ່ນຕ້ອງຕັ້ງສະມາທິ ວ່າໄດ້ນຳລູກ ປ່ອຍແບບຫຍັງ ແບບປະມານນັ່ງສະມາທິ ມັນກໍຊິດີ. ກິນຢາ ກິນຢາມັນກໍບໍ່ໄດ້ຕໍ່ ເພີ່ມຂຶ້ນມາອີກແລ້ວພາລະ ຢາກິນ. ຄລິບມັນດີບໍ່ດີ ຂ້ອຍຊິເຂົ້າໄປຕອບໃນຄອມເມັນ ເຫັນເພິ່ນບໍ່ຕອບເນາະ ຢ້ານເຫັນແບບ ໂຕແບບອັນນັ້ນພີ່ນ້ອງ ໂຕຕັກກັບໂຕນັ້ນແຫຼະ. ບໍ່ເຂົ້າຕອບພໍດີ ຊ່ວງນີ້ຢຸດເດີ ໂທລະສັບເດີ ດຽວໄປເບິ່ງຄອມບອກຄອມເມັນ ເຮົາວ່າຫຍັງກໍຢ່າ ບໍ່ຕ້ອງ ມີແຕ່ເຮັດນະ ຂອບໃຈເພິ່ນກໍຢ່ານະ ມີແຕ່ໜ້າທີ່ເຂົ້າ ຂອບໃຈກໍເຮັດໄດ້ ເຈົ້າເຂົ້າໄປເບິ່ງ ບາງທີກໍບໍ່ພັກມັນເບິ່ງ ຂ້ອຍບອກເຈົ້າຫັ້ນແຫຼະ ເພິ່ນຊິເວົ້າຫຍັງກໍຢ່າ ບາງທີຂ້ອຍໄປອ່ານ ຂ້ອຍຄຽດ ຂ້ອຍບອກເຈົ້າ ເພິ່ນຊິເວົ້າຫຍັງກໍຢ່າ. ກໍຈະເຈົ້າອັນນັ້ນ ຖ້າວ່າໃຈມັນໄດ້ ຂອງຂ້ອຍນີ້ບໍ່ສົນໃດພີ່ນ້ອງເອີຍ ເຮົາເຮັດໜ້າທີ່ຂອງເຮົາໄປແຕ່ລະມື້ ໃຜຢາກວ່າຫຍັງກໍວ່າ ເຮົາເຮັດດີທີ່ສຸດກໍພໍ. ເພາະວ່າເລື່ອງການຖ່າຍຄລິບກະ ດາລົງດາລາເພິ່ນກໍຍັງຖ່າຍເນາະ ເຮົາຢູ່ໃນໂຮງບານນະ ຄືມັນອາຊີບຂອງເຮົາ ຖ່າຍຄລິບລາຍໄດ້ ເຮົາຖ່າຍເຮົາກໍໄດ້ເງິນ ມັນຄືລາຍໄດ້ຂອງເຮົາເດີພີ່ນ້ອງເດີ ລາຍຫຼັກຂອງເຮົາແຫຼະ. ຂະໜາດບໍ່ແມ່ນວ່າມີແຕ່ຊ່ອງເຮົາຖ່າຍ ເຮົາຢູ່ໃນໂຮງໝໍກໍຕ້ອງຖ່າຍຢູ່ໃນໂຮງໝໍ ເຮົາຢູ່ເຮືອນເຮົາກໍຕ້ອງຖ່າຍຢູ່ໃນເຮືອນ ເຮົາຢູ່ນອກບ້ານເຮົາກໍຖ່າຍນອກບ້ານ ຄືເຮົາເປັນຄົນເປັນຢູທູບ ເຮົາເປັນຄົນຖ່າຍຄລິບ ອັນໃດທີ່ມັນເປັນຄລິບ ມັນມີລາຍໄດ້ເຮົາກໍຖ່າຍ ພີ່ນ້ອງເຂົ້າໃຈເດີ. ເພິ່ນບໍ່ໃຫ້ເຮົາຖ່າຍ ເຮົາກໍບໍ່ຖ່າຍນະ ແຕ່ເພິ່ນກໍບໍ່ໄດ້ວ່າຫຍັງ ເຮົາຖ່າຍແບບມຸມຂອງເຮົານະ ເຮົາບໍ່ໄດ້ກ້າວກ່າຍແບບເພິ່ນຫັ້ນນະ ເຮົາເວົ້າສຳລັບເຮົາ ເຮົາເປັນຫຍັງ ຕອນນີ້ເຮົາເປັນຫຍັງ ເຮົາເກີດຫຍັງຂຶ້ນ. ມາຖ່າຍມຸມເຮົາ ເຮົາກໍບໍ່ໄດ້ແບບນະ ແບບ ແຕ່ລະມື້ພີ່ນ້ອງ ຢູ່ໂຮງໝໍ ກິນຊາຕົວເວນພີ່ນ້ອງ ກິນແບບເຮົາ ແບບເຮົາກິນແບບຫຍັງ ຄຸມໃຫ້ຕົວເອງແບບຫຍ້ຳລົງ ແບບຢ່າໃຫ້ ແບບເຮົາບໍ່ໃຫ້ເຮົາເມື່ອຍນະ ເຮົາເມື່ອຍເຮົາຊິເມື່ອຍໄປເບິດເລີຍ ຄັນເວົ້າກັນ. ເບິ່ງສະພາບອ້ອມຂ້າງເຮົາບັດ ມີແຕ່ແນວແບບເປັນຕາອີ່ຕົນສົງສານເນາະ. ແຕ່ລະຄົນກໍເປັນແນວໜຶ່ງ ຜູ້ໜຶ່ງກໍເປັນແນວໜຶ່ງ. ເດັກນ້ອຍກໍມີ ຜູ້ໃຫຍ່ກໍມີ. ຕົ້ນ ຂ້ອຍອີ່ຕົນສອງພໍ່ລູກຫັ້ນນະ ລູກໄປເຮັດວຽກຢູ່ວຽງເນາະ ມັນລົງມາມື້ນີ້ ແລ້ວກໍເຈັບມາເລີຍ ແລ້ວກໍລົງຂ້ອຍໄດ້ ຈັກຊິເອົາເງິນໃສບໍ່ ອັນນັ້ນນະ. ຄົນແຖວນອກພີ່ນ້ອງ ຜູ້ມີມີ ຜູ້ບໍ່ມີກໍຄືບໍ່ມີ. ໂຕຂຶ້ນກະໃຈລຸ້ນໃຈໂຕນີ້ແຫຼະ. ເຮົາກໍຄືກັນແຫຼະພີ່ນ້ອງ ຕາຍແລ້ວ. ຄັບ. ເປັດປະຈຳບ້ານ ຖືກໃຈເຕ້ໆດອກພີ່ນ້ອງ. ລາເຊີ ລາພີ່ນ້ອງ. ພີ່ນ້ອງ ຄລິບນີ້ກໍຊິໄດ້ຂໍລາໄປກ່ອນພີ່ນ້ອງ ພົບກັນຄລິບໜ້າພີ່ນ້ອງ ສະບາຍດີ.